ອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ບ່າວຕູນກໍມາທີ່ບ້ານນ້ອງສາລີ ອອກມາແຕ່ບ້ານນ້ອງກະເດີຍເພິ່ນພີ່ນ້ອງເນາະ. ກະພາບ່າວນົງເພິ່ນມາຫານ້ອງສາລີກັບນ້ອງຫ້າງ. ໄດ້ຍິນຂ່າວວ່ານ້ອງສາລີກັບນ້ອງຫ້າງເພິ່ນຊິເມືອວຽງ ເພາະວ່າມີຜູ້ໃຫຍ່ເພິ່ນໃຫ້ນ້ອງສາລີເພິ່ນເມືອຫຼິ້ນເນາະ. ແຕ່ວ່າຊິໃຫ້ແຕ່ນ້ອງສາລີເພິ່ນເມືອຜູ້ດຽວກະ ມັນບໍ່ເປັນ ນ້ອງໂຕນ້ອຍໆ ພີ່ນ້ອງເອີຍ. ກໍເລີຍຫານ້ອງຫ້າງເພິ່ນເມືອນຳ. ບ່າວຕູນກໍວ່າຊິບໍ່ອັບເດດ ແຕ່ວ່າທີ່ບ່າວຕູນອັບເດດກໍຄື ບ່າວຕູນເຫັນແວບໆ ຄືນ້ອງສີດາກັບນ້ອງປຽງແກ້ວ ພີ່ນ້ອງເອີຍ ທີ່ທີມງານເຮົາເຄີຍຖ່າຍ ເພິ່ນມາຫຼິ້ນ. ຈະວ່າເພິ່ນມາຫຼິ້ນບໍ່ ມາຫຼິ້ນຮອດພີ້ ໄກເດ້ພີ່ນ້ອງເອີຍ ບ້ານພຸ້ນ ໄປທາງພຸ້ນ ເຮືອນນ້ອງສາລີນີ້ 2 ກວ່າຫຼັກພຸ້ນເດ້ ຍ່າງມາແຕ່ພຸ້ນ. ກະມາຫຼິ້ນກັບເດັກນ້ອຍນີ້ແຫຼະ ເຂົາເຈົ້າຮຽນນຳກັນບໍ່ຈັກ. ໄປ ດຽວຊິລອງໄປຖາມ ແລ້ວກະບ່າວຕູນກະດົນແລ້ວບໍ່ໄດ້ໄປຫາທາງນ້ອງສີດາເພິ່ນ. ບໍ່ຮູ້ຊິໄປຫາພີ່ນ້ອງເອີຍ ເພາະວ່າບ່າວຕູນເອງກະອັບເດດໄປຫຼາຍເທື່ອແລ້ວ ແຕ່ເວົ້າເລື່ອງຄວາມ ຄືອັນວ່າ ມີຄົນຍື່ນມືຊ່ອຍເຫຼືອນີ້ຍັງບໍ່ມີພີ່ນ້ອງເອີຍ. ຈັກຊິໄປຫາແນວໃດທາງນ້ອງເພິ່ນກໍໄດ້ ກໍແລ້ວແຕ່ບຸນວາສະໜາພີ່ນ້ອງເນາະ. ແລ້ວກໍຊິໄປຖາມເພິ່ນ ຊິໄປຖາມນ້ອງນຸ່ງເພິ່ນວ່າເປັນຈັ່ງໃດມາຈັ່ງໃດມາຮອດພີ້ ພີ່ນ້ອງເອີຍ. ໄປ ຍ່າງໄປຫາເລີຍພຸ້ນພີ່ນ້ອງເອີຍ. ພຸ້ນພີ່ນ້ອງເນາະ ພຸ້ນ ນີ້ໆ ນ້ອງສີດາກັບນ້ອງວຽງແກ້ວມາຫຼິ້ນກັບນ້ອງນຸ່ງນ້ອງສາລີນີ້ແຫຼະ. ໄປພີ່ນ້ອງເອີຍ. ໂອເຄ ໄປ ຍ່າງໄປຫາກ່ອນ. ມາທີ່ມາ ວ່າເຂົາເຈົ້າມາຫຼິ້ນນີ້ ມີຈຸດປະສົງຫຍັງບໍ່ທີ່ມາຮອດພີ້ເນາະ. ຕາມພາສາເດັກນ້ອຍຫັ້ນແຫຼະພີ່ນ້ອງເອີຍ ຄິດວ່ານະ. ເຮົາມາຫຼິ້ນ ເຮັດຫຍັງນະ? ຄິດຈິລໍ ຄິດ ຂຸດ ໄດ້ຊະບໍ່ ອີຕົນຈິລໍນະ ຊິຂຸດເຮັດຫຍັງ? ນ້ອງວຽງແກ້ວພີ່ນ້ອງເອີຍ. ອັນນີ້ນ້ອງວຽງແກ້ວ ແມ່ນບໍ່? ຊື່ວຽງແກ້ວບໍ່? ແມ່ນບໍ່? ໂອ້ ປາດ ເຈົ້າກໍເກັ່ງແທ້. ເອົາ ຈັບເບິ່ງ ເບິ່ງ ອັນນັ້ນນະ ບ່າວຊິອັນນັ້ນໃສ່ເດີ. ຂ້ອຍບໍ່ເປັນ ຂຸດເຈັບມື. ໄດ້ຈັກຕົວລະ? ສອງ ຂຸດ ໄດ້ສອງໂຕ. ໂອ້ ຢ້ານ ໂຕກໍຍາກ. ວ້າ ໄດ້ສອງໂຕລະ. ແນວແສບເດ້ນີ້ພີ່ນ້ອງເອີຍ ຈີລໍນີ້ແນວແສບເດ້. ເນາະ ບັດນີ້ກໍເນາະລະ. ເດ້ ອຸ້ຍ ຫວາງ ຫວາງ ໂຕຕີລະ. ນີ້ ບໍ່ໄດ້ຮຽນບໍ່? ເລີກ ເລີກ. ໂດຍ ບໍ່ແມ່ນວັນທີ 7 ຕຸລາບໍ່ມື້ນີ້ບໍ່? ໂດຍ ເອົາຫຍັງໃຫ້ຂອງຂວັນໃຫ້ນາຍຄູ? ຊື້ຂະໜົມ. ຊື້ຫຍັງ? ຊື້ຂະໜົມ. ຊື້ຂະໜົມ? ໂດຍ ຊື້ຂະໜົມໃຫ້ນາຍຄູ. ໂດຍ ໂອ້ ຄັກແລ້ວເນາະ. ມາແລ້ວ. ໄປຊິດາ. ນີ້ ພີ່ນ້ອງເນາະ. ເຫັນກໍໝົດກວາດໄດ້ນະ ທັງສຽງນະ. ແຕ່ວ່າມື້ນີ້ນີ້ແປກ ມື້ນີ້ເນາະ ທາງນ້ອງນຸ່ງເພິ່ນມາຫຼິ້ນຮອດພີ້ ໄກເດ້ ແຕ່ເຮືອນ ແຕ່ເຂດວ່າຊັ້ນຊະ ບ້ານກໍບ້ານດຽວນີ້ແຫຼະ ແຕ່ວ່າເຂດພຸ້ນ ເຂດເບື້ອງພຸ້ນພີ່ນ້ອງເອີຍ ທາງໄປປ່າຊ້າ ທາງປ່າຊ້າບ້ານທົ່ງຫວາຍ. ອັນນີ້ເຂດນີ້ ຂ້າມແມ່ນ້ຳ ສອງແມ່ນ້ຳ ຂ້າມຫ້ວຍ ອັນນັ້ນບໍ່ແມ່ນແມ່ນ້ຳ ຂ້າມຫ້ວຍ. ໂທ້ ພີ່ນ້ອງເອີຍ. ຂຶ້ນມາຮອດໄປ ເອົ້າ ຂຸດໆໆ ນ້າບ່າວມີເລື່ອງຊິລົມນຳນີ້ ຂຸດແລ້ວຂາຍບໍ່ນະ? ບໍ່ ບໍ່ຂາຍ. ໂດຍ. ຄັນສົມມຸດຫ້າໂຕນີ້ຂາຍເທົ່າໃດນ້ອງວຽງແກ້ວ? ບໍ່ຮູ້ ຄັນ ຖາມນ້ອງສີດາ. ບໍ່ຮູ້ກັບນ້ອງສີດາ. ໂດຍ. ນ້ອງສີດາຜູ້ຂາຍບໍ່? ນີ້ ເດັກນ້ອຍຫຼາຍຄົນ ຕູນກໍບໍ່ໄດ້ຊື້ຫຍັງມາພີ່ນ້ອງ ເພາະວ່າບໍ່ໄດ້ ຈົນມານີ້ກໍບໍ່ໄດ້ ບໍ່ຮູ້ຊິຖ່າຍຜູ້ໃດພີ່ນ້ອງເອີຍ ກໍເລີຍບໍ່ໄດ້ຕຽມຫຍັງມາເລີຍ ເພາະວ່າພາບ່າວນົງເພິ່ນມາຫານ້ອງ ນ້ອງຫາງກັບນ້ອງສາລີ ເພິ່ນມາ ເອີ້ນວ່າມາຫາ ເພາະວ່າທັງສອງນ້ອງເພິ່ນກໍເຈົ້າຊິຂຶ້ນເມືອວຽງ ເມືອຫຼິ້ນຢູ່ວຽງ ແຕ່ບໍ່ຮູ້ວ່າເມືອຫຼິ້ນໄດ້ ຊິເມືອຫຼິ້ນຈັກມື້ ພີ່ນ້ອງເອີຍເນາະ. ກໍຢ່າລືມເຂົ້າໄປເບິ່ງທັງສອງຂອງບ່າວນົງເພິ່ນ ພີ່ນ້ອງເນາະ. ເບິ່ງ ນີ້ມາຫຼາຍຢູ່. ຮຽນນຳກັນບໍ່ນີ້? ຮຽນນຳກັນບໍ່? ບໍ່. ຮູ້ຈັກກັນບໍ່? ຮູ້ບໍ່? ອັນນີ້ຮຽນຫ້ອງໃດລະນີ້? ຮະ? ປ.2 ປ.2 ພີ່ນ້ອງເອີຍ ອັນນີ້ຮຽນນຳກັນກັບນ້ອງໂບບໍ່? ກັບສາລິນ. ສະບາຍດີເດີນ້ອງສາລິນເດີ. ນ້ອງສາລິນກໍມາຂຸດຈິລໍບໍ່? ໂດຍ. ມາຫຼິ້ນ ມາຫຼິ້ນ ມາເບິ່ງ. ໂດຍ. ເນາະ ອັນນີ້ນ້ອງຊາຍຂອງນ້ອງສາລີ. ນ້ອງຊາຍຂອງນ້ອງສາລີນະບໍ່ໄດ້ຮຽນຕິ ແມ່ນບໍ່? ຮຽນບໍ່? ຫ້ອງຫຍັງລະ? ຫ້ອງ ປ.2. ຈັກປີລະ? 10 ປີ. 10 ປີຮຽນ ປ.2. ໂອ້ຍ 10 ປີ. ໂອ້ຍ ຄົນອື່ນຮຽນ ປ.5 ແລ້ວເຈົ້າຍັງຮຽນ ປ.2 ຢູ່. ນ້ອງວຽງແກ້ວຈັກປີ? 10 ປີ ຮຽນຫ້ອງຫຍັງລະ? ນີ້ເຫັນບໍ່? 10 ປີຮຽນຫ້ອງ ປ.5 ນີ້. 10 ປີຮຽນຫ້ອງ ປ.5. ນ້ອງວິ ສີດາເດ້? ຫ້ອງ ມ.1. ມ.1 ຈັກປີລະ? 11. ອັນນີ້ເໝາະສົມແລ້ວ 11 ປີ ມ.1 10 ປີ ປ.5. ສະແດງວ່າພວກເຈົ້ານີ້ ນ້ອງສີດານີ້ເອື້ອຍຂອງນ້ອງວຽງແກ້ວ ແຕ່ວ່າກໍເປັນໝູ່ກັນໄດ້ ອາຍຸກໍບໍ່ໄດ້ຫຼຸດລື່ນຫຼາຍປານໃດ. ນ້ອງສີດາຄືມາຮອດພີ້ພວກເຈົ້າ? ມາຫຼິ້ນ. ມາຫຼິ້ນບໍ່? ມາຫຼິ້ນ ໄປຫຼິ້ນກັບອັນນີ້ ມີຄົນໄປຫຼິ້ນໃນເຮືອນນ້າສາວ. ຜູ້ໃດນ້າສາວ ຜູ້ໃດ? ກໍເພິ່ນອອກລູກຢູ່ຫັ້ນ. ຮະ? ເພິ່ນອອກລູກຢູ່ຫັ້ນ. ອອກລູກ? ນ້າສາວອອກລູກ? ອຸ້ຍ ເບລາໂດຍ. ບໍ່? ໂດຍ. ນ້າສາວອອກລູກມາຫຼິ້ນ. ພໍແລ້ວ ພໍແລ້ວ ພໍແລ້ວ. ມານີ້ ນ້ອງວຽງແກ້ວກັບນ້ອງສີດາ. ມາ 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 ພໍແລ້ວ ມາ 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 ມາ. ໄປຫາບ່ອນຄຸຍກັນ ໄປຫາບ່ອນຄຸຍກັນ. ມາ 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 ມານີ້ສອງຄົນເລີຍ ນ້ອງວຽງແກ້ວ ມານີ້. ເຈົ້າ. ເນາະ ພີ່ນ້ອງເນາະ ເອີ້ນນ້ອງນຸ່ງມາຄຸຍກັນຢູ່ບ່ອນຮົ່ມກ່ອນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ກະມາຮອດນີ້ແລ້ວ ທັງສອງນ້ອງເພິ່ນ ເນາະ ມາຮອດພີ້ ພີ່ນ້ອງເອີຍ. ຊິຖາມທັງສອງນ້ອງເພິ່ນນີ້ ຕັ້ງໃຈມາຂຸດຈິລໍ ຫຼືມາຫຼິ້ນ ຫຼືມາຫຍັງ ມາຫຍັງແທ້ນີ້? ມາເບິ່ງເຮືອນນ້ອງ ເອື້ອຍ. ມາເບິ່ງເຮືອນເອື້ອຍສາລີ. ໂດຍ. ງາມບໍ່? ງາມ. ຢາກໄດ້ບໍ່ແບບນີ້? ຢາກ. ເນາະ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ເອື້ອຍສີດາກິນແລ້ວບໍ່? ຍັງ. ຍັງບໍ່ທັນໄດ້ກິນ? ໂດຍ. ໂອ້ໂທ້ ໂມງນີ້ບໍ່ທັນໄດ້ກິນເຂົ້າບໍ່? ບໍ່ມີຂອງກິນ. ໂດຍ. ນີ້ເອົາໄປຊື້ ເອົາໄປເຮັດກິນເລີຍ ຈິລໍສອງໂຕສາມໂຕຫັ້ນເດີ. ບໍ່ຊັ້ນກໍໄປປ່ອຍກໍໄດ້ ອີ່ຕົນມັນ ອີ່ຕົນຈິລໍເດ້. ມັນຮ້ອງກາງຄືນກໍພໍໄດ້ນອນຫຼັບໄດ້ ມັນຮ້ອງອີ່ຫຼີ. ແຕ່ໃນເມື່ອວ່າເອົາແລ້ວກໍເອົາໄປກິນເດີ ຢ່າໄປທຳລາຍມັນເດ້ ຢ່າໄປທໍລະມານວ່າຊັ້ນຊະ. ຢ່າໄປທໍລະມານມັນເດີ ເອົາມັນແລ້ວຂ້າເລີຍ ກິນເລີຍ. ຄືອັນນີ້ຫັກແຂນຫັກຂາແລ້ວໄປປ່ອຍມັນ ອີ່ຕົນມັນ ເອົາໄປທໍລະມານມັນເດ້. ເນາະ ພໍ່ແມ່ພີ່ນ້ອງເນາະ. ແມ່ນຫຍັງ? ເພິ່ນໃຫ້ແມງຈີລໍ. ມາ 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 ໃສ? ນີ້ເດີ. ເອົາມາໃຫ້ເລີຍ ຈັກໂຕນະ? ໜຶ່ງໂຕ ໂຕໜຶ່ງ. ສີ່ໂຕນີ້ຂາຍແນວໃດ? ສີ່ໂຕນີ້ ນີ້ເດີ. ມາທາງນີ້ເລີຍ. ສີ່ໂຕນະຂາຍແນວໃດ? ເອົາ ບໍ່ຂາຍ ຂາຍ ກິນ ຕ້ອງຂາຍ ນ້າບ່າວຊິຊື້ ນ້າບ່າວຊິຊື້. ກໍເອົາໄປກິນນີ້. ລະວັງມັນຂົບເດ້ຫັ້ນ. ໂອເຄ ພີ່ນ້ອງເອີຍ ໄດ້ແລ້ວບໍ່ ໂບກັບອັນສະແອວ ໄດ້ແລ້ວບໍ່? ໄດ້ ຮັກໂບສີແດງ ຄູອາຈານໃຫ້. ບໍ່ເປັນຫຍັງດອກ ເວົ້າກັບນາຍຄູວ່າ ຫຼືວ່າເອື້ອຍຄູ ຫຼືວ່າອາຈານບໍ່? ເອີ ແມ່ນລະ ອາຈານສອນ ຄັນມັດທະຍົມ ແຕ່ວ່າເຮົາບໍ່ມີເດ້ ເຮັດຈັ່ງໃດ? ຄັນອາຈານມີກໍອາຈານຊື້ໃຫ້ຫຼານແດ່ ເດີ ຍິນບໍ່? ໂດຍ ອາຈານ ວ່າຈັ່ງຊັ້ນ ຂອງໝູ່ມີ ຂອງຂ້ອຍບໍ່ມີ ຂ້ອຍວ່າໂບສີແດງ ເອື້ອຍອານົງກັບເອື້ອຍເຈັບກັບເອື້ອຍສີພອນຊື້ໃຫ້. ອ້າຍ ບໍ່ແມ່ນເອື້ອຍເດີ ອ້າຍ ອ້າຍ ນ້າບ່າວເຈັບກັບນ້າບ່າວຝົນ ເອີ ບໍ່ແມ່ນອ້າຍເດີ ເອີ້ນນ້າບ່າວເດີ. ນ້າບ່າວເຈັບກັບນ້າບ່າວສາຍຝົນ ເພິ່ນຊື້ມາໃຫ້ບໍ່? ໂດຍ. ແຕ່ວ່າເພິ່ນຊື້ເປັນສີແດງ. ໂດຍ. ແຕ່ວ່າໄປໂຮງຮຽນແລ້ວຜິດກົດລະບຽບ. ໂດຍ. ຕັດຄະແນນອີກ. ໂດຍ. ອາຈານໃດຕັດຄະແນນນະ? ອາຈານເກດ ອາຈານວອງ. ຊື່ຈັ່ງໃດອາຈານຜູ້ຕັດຄະແນນພວກນ້ອງຫັ້ນ ຊື່ຈັ່ງໃດ? ອາຈານເກດ ອາຈານວອງ ອາຈານດາຕີ. ໂອ້ຍ ນ້າບ່າວຮູ້ຈັກຢູ່ ຮູ້ຈັກຢູ່ ດຽວນ້າບ່າວຊິລົມໃຫ້ເດີ. ໂດຍ. ດຽວນ້າບ່າວຊິວ່າພວກນ້ອງນີ້ ພວກຫຼານນີ້ບໍ່ມີເງິນຊິຊື້ ເຮັດຈັ່ງໃດບໍ່ມີເງິນຊິຊື້ ຄືໝູ່ເດ້ ເຮັດຈັ່ງໃດ? ເພາະເຮົາບໍ່ມີເງິນເດ້ ເຮັດຈັ່ງໃດ? ຖ້າມີເງິນຄືຄົນອື່ນນີ້ກະ ເພາະວ່າ ນ້ອງຊາຍກັບຂ້ອຍຮຽນນຳກັນ. ໃຜກັບໃຜ? ນ້ອງຊາຍ. ອໍ ນ້ອງຊາຍແມ່ນບໍ່? ໂດຍ ຮຽນນຳກັນ. ນ້ອງຊາຍຮຽນນຳກັນ. ຂອງນ້ອງຊາຍສີຫຍັງໂບນະ? ສີຟ້າ. ສີຟ້າ. ອັນນັ້ນຂອງນ້າບ່າວຊື້ໃຫ້. ບ່າວຝົນບໍ່ຊື້ອັນສີແດງຫັ້ນ? ໂດຍ. ບ່າວຝົນ ດຽວນ້າບ່າວຊິໄປຫາບ່າວຝົນຈັກໜ້ອຍ. ບ່າວຝົນບອກບໍ່ໄດ້ຖາມ. ເອີໆໆ ຢອກພີ່ນ້ອງເອີຍ. ບ່າວຕູນກັບບ່າວຝົນກໍເປັນໝູ່ກັນພີ່ນ້ອງເນາະ ແຕ່ວ່າເວົ້າເລື່ອງໃນວຽກໃນງານເຮົາກໍຈະບໍ່ໄດ້ໄປນຳກັນ ນອກງານເຮົາກໍໄດ້ໄປນຳກັນຢູ່ ກໍຫາກັນຕະຫຼອດພີ່ນ້ອງເອີຍ ກັບບ່າວຝົນເພິ່ນ. ແມ່ນແລ້ວ ເພິ່ນກະບໍ່ແມ່ນວ່າຊິເຄີຍຊື້ ເອີ້ນວ່າບໍ່ແມ່ນຊິເຄີຍຊື້ຊຸດນັກຮຽນ ອຸປະກອນການຮຽນ ເພິ່ນກະບໍ່ຮູ້ຄືກັນ ວ່າມັດທະຍົມໃສ່ສີຫຍັງ ປະຖົມໃສ່ສີຫຍັງ ດ້ວຍຄວາມວ່າເຮົາກະຮຽນຈົບແຕ່ດົນໆແລ້ວ ເຮົາກະບໍ່ຈື່ແລ້ວ ສີຫຍັງສີຫຍັງ ພີ່ນ້ອງເອີຍ. ຄັນຫ້ອງ ມ.7 ກັບຫ້ອງ ມ.4 ຄືແນ່ ສີແດງ ໃສ່ໂບສີແດງຄືແນ່. ໂອ້ຍ ກູກະລາເອົາມັນຈາ ພີ່ນ້ອງເອີຍ ຢ້ານໄຟ. ອາກາດກໍຢາກຮ້ອນ ຮ້ອນ ຮ້ອນ ແຕ່ວ່າມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ກໍມີແຕ່ຈັ່ງຊີ້ແຫຼະ ນ້ອງນຸ່ງເພິ່ນກະຖາມວ່າກິນເຂົ້າກິນນ້ຳແລ້ວ ເພິ່ນວ່າກະຍັງ ພີ່ນ້ອງເອີຍ ຍັງບໍ່ທັນໄດ້ກິນເຂົ້າກິນນ້ຳ. ເພິ່ນມາຫຼິ້ນນີ້ ເພິ່ນກໍວ່າຢາກມາເບິ່ງເຮືອນນ້ອງສາລີເພິ່ນ ວ່າຢາກໄດ້ຄືເຮືອນນ້ອງສາລີ ຢາກໄດ້ກໍຊິເຮັດຈັ່ງໃດເນາະ. ເອົາ ພໍ ພໍ່ແມ່ພີ່ນ້ອງເນາະ. ທັງສອງນ້ອງເພິ່ນກະໄດ້ຈິລໍສີ່ໂຕພີ່ນ້ອງເອີຍ ສີ່ໂຕໄປເຮັດກິນກະໄດ້ຢູ່ພີ່ນ້ອງເນາະ. ກະຊິຊື້ໂຕເທົ່າໜຶ່ງເທົ່າໃດຊິຂາຍນີ້? ບໍ່ຮູ້ ຂອງເອື້ອຍສີດາເພິ່ນ. ສີດາຊິຂາຍເທົ່າໃດ? ບໍ່ຮູ້. ບໍ່ຮູ້. ໂດຍ. ບໍ່ຮູ້ຊິຂາຍກໍບໍ່ຮູ້ຊິຊື້ແຫຼະ ຄັນບໍ່ຮູ້ຊິຂາຍນີ້. ໂຕໜຶ່ງ 5000 ຂາຍບໍ່? ໂຕໜຶ່ງ 5000 ນີ້ຂາຍບໍ່? ນະ ໂອເຄ ພໍ່ແມ່ພີ່ນ້ອງເນາະ ກໍບໍ່ຫຼາຍຢາຍຫ່າງພີ່ນ້ອງເອີຍ ກໍທາງນ້ອງສີດາເພິ່ນມາ ເພິ່ນກໍວ່າມາເບິ່ງເຮືອນພີ່ນ້ອງ ມາເບິ່ງເຮືອນນ້ອງສາລີ. ບໍ່ເຄີຍເຫັນບໍ່? ໂດຍ. ບໍ່ເຄີຍເຫັນຈັກເທື່ອເລີຍ? ໂດຍ. ບໍ່ເຄີຍມາເບິ່ງ? ໂດຍ. ຄັ້ງແລກເລີຍ? ໂດຍ. ນ້ອງວິງແກ້ວເດ້? ສອງເທື່ອ. ມາສອງເທື່ອແລ້ວບໍ່? ໂດຍ. ແຕ່ວ່ານ້ອງສີດາມາເທື່ອແລກ. ມີຄົນຢູ່ຫັ້ນ. ມີຄົນ? ໂດຍ. ມີພີ່ນ້ອງເຂົາເອີ້ນ. ໂດຍ. ບໍ່ແມ່ນມີຄົນ. ມີພີ່ນ້ອງ ມີນ້າສາວຢູ່ຫັ້ນ ບໍ່ແມ່ນຄົນ. ໂອເຄ ພໍ່ແມ່ພີ່ນ້ອງເນາະ ກະ ຢາກໄດ້ຄືກັນເຮືອນກັບນ້ອງ ອ້າຍ ເອື້ອຍ. ຢາກໄດ້ຄືເຮືອນນ້ອງສາລີ? ໂດຍ. ຮັບຈ້າງເດີ. ໂດຍ. ໄປຮັບຈ້າງ ບອກພໍ່ບອກແມ່ໄປຮັບຈ້າງເດີ. ໂດຍ. ພໍ່ແມ່ເຮັດຫຍັງຢູ່ຕອນນີ້ຢູ່ເຮືອນ? ແມ່ໄດ້ເຮັດຫຍັງ? ໄປເບິ່ງເຂົ້າ. ໄປເບິ່ງເຂົ້າໄຮ່ເຂົ້ານາ? ໂດຍ ເຂົ້າໄຮ່. ໄປເບິ່ງເຂົ້າໄຮ່. ຢາກໄດ້ກະຊິເຮັດຈັ່ງໃດແຫຼະນ້ອງເອີຍ. ກະສູ້ຊົນຫາເງິນຫາຄຳມາເຮັດ. ນ້ອງສີດາວ່າຢາກໄດ້ເຮືອນແບບຄືນ້ອງສາລີນະ ຄືນ້ອງວຽງແກ້ວນະ ແຄ່ແນ່ດອກ ມີ ເອີ້ນວ່າມີນ້າບ່າວ ນ້າບ່າວ ນ້າບ່າວບໍ່ເຂົາເອີ້ນ ອ້າວ ອ້າວນັ້ນແຫຼະ ແມ່ນ ອ້າວ. ນ້ອງວຽງແກ້ວເອີ້ນອັນຈັ່ງໃດ? ຜູ້ຊາຍຜູ້ຢູ່ເຮືອນນ້ອງຫັ້ນ ຜູ້ຊາຍຫັ້ນ ນ້າບ່າວບໍ່? ບໍ່ແມ່ນນ້າບ່າວເດີ ເອີ້ນອ້າວ. ເປັນນ້ອງຊາຍຂອງພໍ່ແມ່ນບໍ່? ເປັນນ້ອງຊາຍຂອງພໍ່ເຮົາເອີ້ນອ້າວ ຄັນເປັນນ້ອງຊາຍຂອງແມ່ເຮົາເອີ້ນນ້າບ່າວ ເຫັນບໍ່? ເອີ້ນອ້າວເດີ ບໍ່ແມ່ນນ້າບ່າວ. ແມ່ນ້ອງຂ້ອຍກໍເອີ້ນອີ່ຫຍັງ? ແມ່ນ້ອງ ໂອ້ ບໍ່ແມ່ນ ຜູ້ໃດ ຜູ້ໃດ? ນ້າບ່າວເພິ່ນຕໍ່ແມ່ເພິ່ນໄດ້. ອີຫຍັງ ນ້າບ່າວຝົນຕໍ່ແມ່ເພິ່ນໄດ້? ບໍ່ແມ່ນ. ຫື? ຕໍ່ແມ່ເພິ່ນໄດ້ຜົວ. ໂອ້ ແບບຜົວໃໝ່ເພິ່ນ. ໂດຍ. ຜົວໃໝ່ແມ່ນ້ອງສີດາ. ໂດຍ. ກະເອີ້ນຫຍັງວະ ເອີ້ນພໍ່ກໍໄດ້. ພາສາເຮົາ ເອີຍ ບ້ານເຮົາ ຂ້ອຍເອີ້ນນ້າບ່າວ. ເອີ້ນນ້າບ່າວວ່າ? ໂດຍ. ແມ່ບອກ ເອີ້ນນ້າບ່າວນີ້ ຄັນນ້າບ່າວລັກສະນະເປັນຜົວຂອງແມ່ນ້ອງ ອັນເປັນນ້ອງຊາຍ ກະເອີ້ນໃຫ້ມັນຖືກ ກະເອີ້ນພໍ່ເລີຍ. ແມ່ບອກເອີ້ນນ້າບ່າວ. ເອີ້ນລຸງກໍໄດ້ ລຸງ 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 ເອີ້ນລຸງເດີ ຄັນບໍ່ລຸງກໍເອີ້ນພໍ່. ໂອເຄ ພໍ່ແມ່ພີ່ນ້ອງເນາະ ກະປະມານນີ້ແຫຼະ ກະຊິຊື້ອັນຈິລໍສີ່ໂຕນີ້ຂາຍແນວໃດ? ເບິ່ງ ຊິເບິ່ງເງິນເບິ່ງຄຳມີຢູ່ບໍ່? ຊື້ຈິລໍສອງຄົນນີ້. ບໍ່ຂາຍກໍໄດ້. ຮະ? ບໍ່ຂາຍກໍໄດ້. ເປັນຫຍັງຄືວ່າຈັ່ງຊັ້ນ? ເຮັດເນາະ ໃຫ້ເລີຍ. ເອີ ຊິໃຫ້ຊື່ໆ. ໂດຍ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ສີ່ໂຕນີ້ຊ້ຳ ປາດໂທ້ ພີ່ນ້ອງເອີຍ ມີນ້ຳໃຈໃຫ້ຊື່ໆອີກ. ມາຊັ້ນ ໃຫ້ຊື່ໆກໍຊິເອົາ. ຂອບໃຈຫຼາຍໆເດີ. ໂດຍ. ກຳລັງເປັນຕາແພງພີ່ນ້ອງເອີຍ ຄັນບໍ່ຖືກຫັກແຂນຫັກຂາ ຊິໄປປ່ອຍໄດ້ນີ້ພີ່ນ້ອງ. ດຽວບ່າວຕູນຊື້ກະ ຄັນໂຕໃດຍັງເປັນກໍຊິປ່ອຍພີ່ນ້ອງເອີຍ. ບາງເທື່ອມັນສາມາດອອກແຂນອອກຂາໄດ້ພີ່ນ້ອງເອີຍ. ໂອເຄ ໃນເມື່ອພວກຫຼານມີນ້ຳໃຈ ນ້າບ່າວກໍຊິເອົາເງິນໃຫ້ເດີ ໄປຊື້ກິນເຂົ້າ ຍິນບໍ່? ຊື້ກິນ ຊື້ແນວກິນໄປກິນກັບເຂົ້າເດີ ຍິນບໍ່? ເອົາ ພໍ່ແມ່ພີ່ນ້ອງເນາະ ກະຊິໃຫ້ເງິນທາງນ້ອງເພິ່ນ ມາໄກພຸ້ນ ມາແຕ່ໄກ. ເອົາ ຊິໃຫ້ທາງນ້ອງສີດາກ່ອນເດີ. ເອົາ ພວກຫຼານມີນ້ຳໃຈ ນ້າບ່າວກະຊິຕອບແທນນ້ຳໃຈ. ເອົາ ຂອບໃຈບ່າວຕູນ. ໂດຍ ເອົາ ນ້ອງວິງແກ້ວ. ເອີຍ ເອົາ ໄດ້ເງິນໄປຊື້ກິນລະເດ້. ຂຸດນຳກັນຈັກຄົນນີ້? ເອົາຊັ້ນ ສາມ ສາມ. ໂອເຄ ໄປແບ່ງກັນຊັ້ນ. ນ້າບ່າວກໍບໍ່ມີເງິນຄືກັນ. ໂອເຄ ປະມານນັ້ນແຫຼະພີ່ນ້ອງເອີຍ. ຊິເມືອເລີຍບໍ່ນີ້ ຫຼືວ່າຍັງຊິຢູ່ນີ້? ຍັງຊິຫາຂຸດອີກບໍ່? ຍັງ. ຊິຫາຂຸດອີກ? ໂດຍ. ໂອເຄ ໄປຫາຂຸດ. ໄປຫາຂຸດຈິລໍ ບໍ່ເຮັດເສຍເດີເງິນເດີ ຍິນບໍ່? ໂດຍ. ມາ ໄມ້ນ້າບ່າວ. ໄປຫາຂຸດເລີຍ. ບໍ່ໃຫ້ໄປໄກເດ້ ມີໂຈນເດ້. ໂອເຄ ພີ່ນ້ອງເນາະ ກໍລຽບຮ້ອຍແລ້ວພີ່ນ້ອງ. ມາໄດ້ ເອີ້ນວ່າບັງເອີນ ບັງເອີນຂອງບ່າວຕູນ ແຕ່ວ່າຄວາມຕັ້ງໃຈຂອງນ້ອງພີ່ນ້ອງເອີຍ. ບ່າວຕູນກໍເຂົ້າໃຈຄວາມຮູ້ສຶກຂອງນ້ອງເພິ່ນ ກໍຄືນ້ອງສີດາເພິ່ນເນາະ. ເຂົ້າໃຈວ່າ ກໍຄືທາງນ້ອງເພິ່ນກໍ ດ້ວຍຄວາມວ່າທີມງານເຮົາມາອັບເດດເພິ່ນກໍຫຼາຍເທື່ອແລ້ວ ບ່າວຕູນ ບ່າວນົງ ທີມງານ ບໍ່ວ່າແຕ່ບ່າວເຈັບ ບ່າວສາຍຝົນ ບ່າວວົງ ກໍໄປອັບເດດທາງນ້ອງສີດາເພິ່ນກໍຫຼາຍເທື່ອຫຼາຍຫົນພີ່ນ້ອງ. ແຕ່ວ່າກໍຍັງບໍ່ມີວີ່ແວວວ່າຊິມີ ເອີ້ນວ່າມີຜູ້ໃຫຍ່ໃຈບຸນ ຫຼືວ່າ FC ທາງໃດຈະຍື່ນມືເຂົ້າໄປຊ່ອຍເຫຼືອ. ກໍຄືທີ່ເຫັນແຫຼະ ເຮືອນນ້ອງສີດາເພິ່ນກໍເຮືອນຄົວເຮັດກິນຢູ່ນອກ ໝູໝາແມວເປັດໄກ່ກໍສາມາດເຂົ້າໄປກິນນຳກັນໄດ້ເລີຍພີ່ນ້ອງເອີຍ. ນີ້ເພິ່ນກໍມາກໍ ຂອງນ້ອງວິງແກ້ວມີພີ່ນ້ອງຢູ່ນີ້ ພີ່ນ້ອງເພິ່ນເກີດລູກພີ່ນ້ອງ ແຕ່ວ່າເພິ່ນມານຳກັນ ພໍດີກໍຊິແມ່ນເພິ່ນກໍສວຍໂອກາດນີ້ມາເບິ່ງເຮືອນນ້ອງສາລີເລີຍ ກໍຄືນ້ອງສີດາເພິ່ນວ່າເພິ່ນບໍ່ເຄີຍເຫັນເຮືອນນ້ອງສາລີ. ເພິ່ນມາເບິ່ງ ແລ້ວກໍຈັບຈົກຈັບສ່ວນມານຳເລີຍ ມາຂຸດຈິລໍເພິ່ນວ່າ. ບ່າວຕູນກໍເຫັນ ກຳລັງເບິ່ງບ່າວນົງເພິ່ນສຳພາດນ້ອງສາລີ ເຫັນຈັບ ພໍດີບ່າວຕູນກໍຈັບກ້ອງມາຖ່າຍເລີຍ. ເຂົ້າໃຈຄວາມຮູ້ສຶກນ້ອງເພິ່ນ ເພິ່ນຢາກໄດ້ເຮືອນ ແຕ່ເຮັດຈັ່ງໃດພີ່ນ້ອງເນາະ ເຮົາກໍພຽງແຕ່ເປັນສະພານບຸນ ບໍ່ແມ່ນຜູ້ຊ່ວຍເຫຼືອພີ່ນ້ອງເອີຍ ເປັນພຽງສະພານບຸນ ເພື່ອມີຜູ້ໃຫຍ່ໃຈບຸນເພິ່ນຊ່ອຍ ເພິ່ນຢາກຊ່ອຍຫຍັງຫັ້ນນະ ເຮົາກໍເປັນ ເອີ້ນວ່າເຮັດໜ້າທີ່ບ່ອນນີ້ພີ່ນ້ອງເນາະ. ແຕ່ຖ້າບ່າວຕູນມີເງິນ ຫຼືວ່າທີມງານມີເງິນ ເຮົາກໍຈະຊ່ອຍແຫຼະ ແຕ່ບໍ່ມີ ຈັກຊິວ່າຈັ່ງໃດ. ໂອເຄ ພີ່ນ້ອງເອີຍ ເວລາຍ້າຍຫ້າງ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.